ດີເນາະ. ອັນນີ້ກໍບ່າວພອນເຂົາເຈົ້າ ອັນນີ້ບ່າວພອນກິນລາບ ກິນເຂົ້າໜຽວ ເອົາດຽວຄົນໜຶ່ງ ເອົາລົງໄວ້. ກິນກັບລາບເນາະ ກິນກັບລາບ ລາບງົວເນາະ ໄປຊື້ເອົາຢູ່ແຖວຮ້ານຄ້າ ຄຳແລກ. ປະມານນີ້ ມັກເລີຍ. ອັນນີ້ມັນເຂົ້າກັນນະທຸກຄົນ. ກິນຄຳທີສອງ. ມີໃສ່ມະເຂືອ. ກອບດີຂະໜາດເນາະ. ກິນກັບເຜັດເນາະ. ຜັກສະຫຼັດ. ກິນເຂົ້າໜຶ່ງ ກິນກັບຜັກ. ເຂົ້າທຸກຄົນ. ເຂືອ. ກິນມາກໆເລີຍ. ແນະນຳໃຫ້ສະຫຼັດເຂົ້າກັນດີ. ທານເຂົ້າເຊົ້ານະ ເບິ່ງຖ່າຍເບິ່ງເບິ່ງ. ບໍ່ຮູ້ວ່າຊິເຮັດແນວໃດ ບໍ່ຮູ້ວ່າເອັຟຊີມັກນະ ລອງເຮັດຄລິບດູ ກິນລອງເບິ່ງ. ເຂືອ ກຳລັງເຂົ້າຂອງພີ່ນ້ອງ ມາເດີ ກິນເຂົ້າກັນເດີ. ເຜັດເນາະ. ເຂົ້າ ເລີ່ມເຜັດເນາະ. ແນະນຳກິນຫົວຂ່າແທ້ໆເນາະ ວັນໜ້າ. ແຊບໆເນາະ. ສະຫຼັດເລີຍ. ກິນເຂົ້ານະທຸກຄົນ ກິນທຸກວັນແບບຄຳໃຫຍ່ໆເນາະ. ກັບໝາກເຜັດເນາະ ເຜັດ. ແຊບ. ໝາກເຂືອ ເປັນຕາຍອງ ປັ່ນຕໍ່ ເລີ່ມເຜັດລະ. ຄລິບນີ້ກໍບໍ່ໄດ້ຖ່າຍນຳໝູ່ ເນື່ອງຈາກເຂົາກັບໝູ່ໄປວຽກຄົນລະກະກັນ. ເປັນລະຫວ່າງບໍ່ຖືກກັນເນາະ ຄົນໜຶ່ງມາແຕ່ເຊົ້າແລ້ວກໍນອນ ສ່ວນຂ້ອຍກໍຕື່ນມາຂ້ອຍໄປວຽກເນາະ. ເດືອນໜຶ່ງເຫັນໄດ້ພັກ ມັນຖືກກັນສອງເທື່ອເນາະ. ເຮົາກໍຊິພະຍາຍາມຖ່າຍຄລິບເລື້ອຍໆເນາະ ໃຫ້ທຸກຄົນໄດ້ເບິ່ງ. ກິນກັບສະຫຼັດມັນເຂົ້າກັນໄດ້ທຸກຄົນຫຼາຍ. ມີກິນບໍ່ມີຍາກນະ. ເຂົ້າກັນ ເຂົ້າກັນ. ສະຫຼັດເນາະ ກອບໆນະ. ເຮົາເຫັນລາບແລ້ວເນາະ ກໍໄປຊື້ມາກິນ. ເສຍທີ່ມັນເຜັດນ້ອຍໄປໜ້ອຍ. ເພິ່ນໃຫ້ສາມໜ່ວຍ ຈະໃຫ້ຕື່ມມາກິນກັບລາບຄັບ. ເຜັດໝົດ. ເດີ ພີ່ນ້ອງ ກິນເຂົ້າກິນນ້ຳນຳກັນເນາະ ກິນເຂົ້າເຊົ້າ. ເຄືອ ອາດຈະມຸ່ງມາໜ້ອຍເນາະ ກິນເຂົ້າທຸກຄົນ 11 ໂມງລະ ທັນໄດ້ກິນເຂົ້າ ກິນເຂົ້າເຊົ້າ. ກິນເຂົ້າກ່ອນໄປວຽກ. ເດີ ກິນຄຳ. ລາບດິບເນາະ ກິນລາບແຕ່ເຊົ້າ. ເຜັດໝົດຂອງ. ຄລິບຕໍ່ໄປຢາກໃຫ້ຂ້ອຍກິນຫຍັງໃຫ້ເບິ່ງ ກໍສາມາດຄອມເມັນໄດ້ເນາະ ຖ້າມັນບໍ່ແປກເກີນໄປ ຫຼືວ່າສິ່ງທີ່ຂ້ອຍກິນໄດ້ ກໍຊິພະຍາຍາມກິນເນາະ ແລ້ວກໍຖ່າຍໃຫ້ເບິ່ງ. ນດຽວ ກິນເກືອບບໍ່ໝົດ. ກິນຕ້ອງໃຊ້ມືແບບນີ້ ມັນຈະແຊບກວ່າ. ກິນແບບໃຊ້ມືມາແຕ່ນ້ອຍ ພໍ່ແມ່ພາກິນມາແຕ່ນ້ອຍ ເຂົ້າໜຽວລະ ເຂົ້າໜຽວຮ້ອນໆ ກັບລາບ.